ກອງປະຊຸມສະຫຼຸບວຽກງານກວດກາທົ່ວແຂວງບໍລິຄຳໄຊປະຈຳປີ 2024 ແລະ ທິດທາງແຜນການ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 31 ມີນາ 2025 ທີ່ຫ້ອງປະຊຸມຫ້ອງວ່າການແຂວງ. ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງທ່ານ ດວງຕາ ມໍລະຄາສຸກ ຄະນະປະຈຳພັກແຂວງ, ປະທານກວດກາພັກ, ປະທານຕ້ານການສໍ້ລາດບັງຫຼວງຂັ້ນແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມມີທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍລິຄຳໄຊ, ມີບັນດາປະທານຄະນະກວດກາລັດຂັ້ນພະແນກການກົມກອງ, ປະທານກວດກາລັດເມືອງເຈັດເມືອງ ຕະຫຼອດຮອດພະນັກງານວິຊາການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນວາລະດຳເນີນກອງປະຊຸມທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ທ່ານປະທານກວດກາພັກແຂວງຍັງໄດ້ໃຫ້ກຽດຂຶ້ນເຜີຍແຜ່ບົດບັນທຶກການປະສານງານລະຫວ່າງອົງການກວດກາແຫ່ງລັດກັບກະຊວງປ້ອງກັນຄວາມສະຫງົບ, ກະຊວງຍຸຕິທຳ ແລະ ອົງການໄອຍະການປະຊາຊົນສູງສຸດ ແລະ ບັນດາເອກະສານໃນດ້ານຕ່າງໆອີກຈຳນວນໜຶ່ງ ໃນການດຳເນີນຄະດີການສໍ້ລາດບັງຫຼວງ ໃຫ້ກັບບັນດາແຂກທີ່ເຂົ້າຮ່ວມໄດ້ຮັບຊາບ. ພ້ອມດຽວກັນນັ້ນຍັງໄດ້ຮັບຟັງການຂຶ້ນຜ່ານຮ່າງບົດສະຫຼຸບວຽກງານກວດກາທົ່ວແຂວງບໍລິຄຳໄຊປະຈຳປີ 2024 ແລະ ວາງທິດທາງແຜນການ 2025. ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກແຕ່ລະຂັ້ນໄດ້ມີຄວາມເປັນເຈົ້າການເຜີຍແຜ່ເຊື່ອມຊຶມ, ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິ 11 ຂອງພັກ, ມະຕິ 7 ຂອງແຂວງ ຕິດພັນກັບການຜັນຂະຫຍາຍສອງວາລະແຫ່ງຊາດ ແລະ ບັນດານິຕິກຳຂອງຂັ້ນເທິງ ກໍຄືຂອງແຂວງວາງອອກ. ໄດ້ມີຄວາມເອົາໃຈໃສ່ໃນການນຳພາຊີ້ນຳຕາມພາລະບົດບາດໜ້າທີ່ ແລະ ສິດຂອງຕົນທີ່ກຳນົດໄວ້ໃນກົດລະບຽບຂອງພັກ ແລະ ເປັນເຈົ້າການສະກັດກັ້ນແກ້ໄຂບັນຫາປາກົດການຫຍໍ້ທໍ້ດ້ວຍຫຼາຍມາດຕະການ, ດ້ວຍຄວາມເອົາໃຈໃສ່ນຳພາຊີ້ນຳວຽກງານຕິດຕາມກວດກາພາຍໃນພັກຢ່າງເຂັ້ມງວດ, ໄດ້ປະກອບສ່ວນສຳຄັນໃນການປັບປຸງກໍ່ສ້າງພັກໃຫ້ມີຄວາມປອດໃສ, ເຂັ້ມແຂງໜັກແໜ້ນ. ທັງເປັນການສະກັດກັ້ນການລະເມີດກົດລະບຽບຂອງພັກ, ກົດໝາຍຂອງລັດ, ແກ້ໄຂຕໍ່ການຈັດຕັ້ງພັກ ແລະ ສະມາຊິກພັກທາງດ້ານການເມືອງ, ແນວຄິດການຈັດຕັ້ງ ແລະ ແບບແຜນນຳພາໃຫ້ດີຂຶ້ນເທື່ອລະກ້າວ. ຕະຫຼອດໄລຍະ 1 ປີຜ່ານມາ, ທົ່ວແຂວງມີສະມາຊິກພັກຖືກປະຕິບັດວິໄນຈຳນວນທັງໝົດ 37 ສະຫາຍ, ຍິງຫ້າສະຫາຍ, ໃນນັ້ນຂັ້ນຕິຕຽນຄວາມຜິດແປດສະຫາຍ, ປົດຕຳແໜ່ງພາຍໃນພັກສອງສະຫາຍ, ຍິງໜຶ່ງສະຫາຍ, ໂຈະຮ່ວມຊີວິດພັກຊົ່ວຄາວແປດສະຫາຍ ແລະ ອອກຈາກພັກ 19 ສະຫາຍ, ຍິງສີ່ສະຫາຍ. ບັນຫາທີ່ພົ້ນເດັ່ນຂອງການລະເມີດແມ່ນການສວຍໃຊ້ໜ້າທີ່ຕຳແໜ່ງເພື່ອຜົນປະໂຫຍດສ່ວນຕົວ. ພ້ອມກັນນີ້, ໃນວາລະຂອງການດຳເນີນກອງປະຊຸມ ຍັງໄດ້ຮັບຟັງການປະກອບຄຳຄິດເຫັນຂອງຄະນະປະທານກອງປະຊຸມຕາງໜ້າພະແນກການ ຕະຫຼອດຮອດບັນດາຄະນະກວດກາພັກເມືອງເຈັດເມືອງ ຕໍ່ກັບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນພາຍໃນເມືອງຂອງຕົນ, ເຊິ່ງກໍຄືຂົງເຂດວຽກງານໃນດ້ານຕ່າງໆທົ່ວແຂວງ ເພື່ອເປັນການສະຫຼຸບຕີລາຄາຄືນ, ຊອກຫາບັນດາຈຸດອ່ອນ, ຂໍ້ຄົງຄ້າງ ແລະ ທິດທາງແກ້ໄຂວຽກງານໃນຕໍ່ໜ້າຮ່ວມກັນ. ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານກວດກາພັກໄດ້ດຳເນີນໄປຢ່າງມີຄວາມຖືກຕ້ອງສອດຄ່ອງຕາມລະບຽບການ, ບັນດານິຕິກຳ, ກົດໝາຍມີຄວາມໂປ່ງໃສ ແລະ ສາມາດກວດສອບໄດ້.